ພີ່ນ້ອງ ນີ້ ເພິ່ນມາຄວັດມາເຄຍກິນໃນນົກຄຸມນີ້ ຢູ່ນີ້ລະບໍ່ ນີ້ໆໆ ເຮົາຍັງບໍ່ຮູ້ຊ່ຳໃດນີ້ ເພິ່ນມາຕອດກິນຄວັດກິນເຄຍກິນເກືອກເກືອຢູ່ນີ້ນະ ແຕ່ວ່າສົງໄສວ່າຟ້າຄ່ຳແລ້ວ ລະບໍ່ມາ ຄ່ຳ ແມ່ນ ນີ້ເພິ່ນໄດ້ສອງໂຕແລ້ວ ເຮົາຍັງບໍ່ໝານຈັກໂຕຊ້ຳພີ່ນ້ອງ ຕໍ່ກີ້ນີ້ ໂອ້ ນີ້ພີ່ນ້ອງເຫັນບໍ່ ຊິມາກໍມາຄ່ຳ ໝານເນາະເຈົ້າເນາະ ນີ້ພີ່ນ້ອງເພິ່ນໝານໄດ໋ ນ້ອງ ເພິ່ນໄດ້ສອງໂຕ ຂ້ອຍຕໍ່ສາມໝາຍບໍ່ເຂົ້າຊ້ຳ ນະ. ຄັບ ທັກທາຍສະບາຍດີຕອນແລງພີ່ນ້ອງທີ່ເຂົ້າມາຕິດຕາມຮັບເບິ່ງຮັບຊົມ. ມື້ນີ້ບ່າວຈັນອອກມາຕໍ່ນົກຄຸມເບິ່ງ ເບິ່ງຝົນກໍຖືວ່າບໍ່ແດດປານໃດ ແຕ່ວ່າຟ້າແດດມາສອງສາມມື້ແລ້ວພີ່ນ້ອງ. ແຕ່ເບິ່ງມື້ນີ້ນີ້ຄືໄດ້ແບບຝົນຊິຕົກພີ່ນ້ອງ ແຕ່ບ່າວຈັນອອກມາຕໍ່ເບິ່ງວ່າຊິມີນົກບໍ່ ຫຼືວ່າຊິໄດ້ຊິໝານບໍ່ ມາຕໍ່ນົກຄຸມ ເອົາຊິງມາພີ່ນ້ອງ ຈະໄປທາງນີ້ເນາະ ໄປ ໄປເບິ່ງນຳກັນພີ່ນ້ອງເອີຍ. ບາງເທື່ອຝົນຊິຕົກບໍ່ຕົກກໍຄ່ອຍລຸ້ນເບິ່ງ ມືດໆໄວ້ມື້ນີ້ກໍ ບ່າວຈັນມານີ້ ນົກຄຸມຢູ່ນີ້ໂຕໜຶ່ງ ບິນເຂົ້າໄປໃນນີ້ແຫຼະພີ່ນ້ອງ. ບ່າວຈັນຈະຕໍ່ບ່ອນນີ້ເບິ່ງກ່ອນ ຈະຕໍ່ໂຕນີ້ ຊິລອງເບິ່ງເນາະ. ແຕ່ວ່າສະຖານທີ່ນີ້ ນີ້ ຢູ່ພຸ້ນນະ ມີແບ້ນະ ສ່ວນຫຼາຍເຂົາມັກປ່ອຍແບ້ປ່ອຍງົວພີ່ນ້ອງ. ຈັ່ງຊັ້ນກໍໂອເຄຢູ່. ດຽວຈະລອງຕໍ່ນີ້ເບິ່ງກ່ອນພີ່ນ້ອງ. ອັນນີ້ຈຸດນີ້ກໍເໝາະສົມຢູ່ໄດ໋ພີ່ນ້ອງ ຕໍ່ນົກຄຸມນະ ແຕ່ວ່າມື້ນີ້ບັນຍາກາດບໍ່ດີນະ ຝົນຢາກຕົກ ແບບມືດໆເນາະ ຟ້າລົມແຮງໂພດນີ້ ໄດນີ້. ແຕ່ນົກຄຸມນະມີນີ້ ເຮົາຕໍ່ນີ້ມັນບໍ່ມານະ ຟ້າລົມນະ. ໃບຮົກແດງນີ້ກະເປັນຊ່ອນໆໆໆຢູ່ ນົກບໍ່ອອກມາ. ແຕ່ວ່າສ່ວນຫຼາຍແຖວນີ້ມີ ແຕ່ວ່າມັນ ເຂົາເຈົ້າ ອັນນ່າ ລ້ຽງງົວກັບແບ້ນັ້ນ ແບ້ຕະເດັດໆ ຕະເດັດໆຢູ່. ໄປ ຈະໄປເບິ່ງບ່ອນຈຸດໃໝ່ເບິ່ງກ່ອນພີ່ນ້ອງ ຈະໄປຕໍ່ບ່ອນໃໝ່ອີກເນາະ ກໍໄປເບິ່ງນຳກັນ ຈະໄດ້ຕໍ່ຫຼືບໍ່ໄດ້ຕໍ່ກໍຄ່ອຍຕິດຕາມຮັບຊົມໄປພ້ອມໆກັນເລີຍພີ່ນ້ອງເອີຍ. ໄປ ດຽວນີ້ບ່າວຈັນຕໍ່ຢູ່ນີ້ ຈຸດທີສອງເດີ ໃນຕໍ່ຢູ່ນີ້ ໃສ່ປະມານສີ່ຫຼັງ ຕາມເສັ້ນທາງແຖວນີ້ກໍຖ້າບໍ່ມີລົດໄປໄປມາໆຕໍ່ໄດ້ ແຕ່ວ່າມື້ນີ້ບັນຍາກາດມັນບໍ່ດີ ຢາກຝົນນະພີ່ນ້ອງເນາະ ສີຢາກມືດໆ ຢາກຝົນ ແຕ່ວ່າບໍ່ໄດ້ຕົກ. ອັນນີ້ກໍເຂົ້າໄປຢູ່ນີ້ ທາງນີ້ບ່າວຈັນຈະ ຢູ່ນີ້ກໍເຂົ້າມືນີ້ ໄປຕໍ່ຢູ່ນີ້ກໍໄດ້ ໄປຢູ່ນີ້ກໍໄດ້. ບ່າວຈັນໄປຢູ່ເພິ່ນ ບ່າວຈັນບໍ່ມາຈັກເທື່ອໃດ ມີແຕ່ຄັ້ງແລກເລີຍ ມາແລ້ວເຂົາຕັນຮົ້ວຢູ່ເພິ່ນ ເພິ່ນນະ ໄດ້ກັບມາທາງເກົ່າ ໄປບໍ່ໄດ້ເນາະ. ນີ້ເຂົ້າມາແຕ່ພຸ້ນ ໄປທາງລົມ ໄປທາງລົມຫັ້ນແມ່ນໄປຕົກໃສ່ອັນນ່າ ເຂົາເຈົ້າຈົກດິນພີ່ນ້ອງເອີຍ ບ່ອນຈົກດິນ. ຈັກໜ້ອຍເບິ່ງບ່າວຈັນຫັ້ນ ເມື່ອກີ້ບ່າວຈັນມາທາງນີ້ເນາະ ທາງເຂົາເຮັດຕັດໄປຕັດມາຫຼາຍນະ. ບ່າວຈັນຈະເມືອທາງນີ້ ຈະອອກເມືອນີ້ກ່ອນ ຈະມານີ້ ເມືອ ມາຕໍ່ຢູ່ຫັ້ນບາດໜຶ່ງຊີ້ນະ ຕໍ່ຢູ່ພຸ້ນບາດໜຶ່ງ ຄັນບໍ່ໄດ້ແລ້ວກໍຈຶ່ງກັບອອກເມືອ ແລ້ວກໍຕັດພາບໄປຕໍ່ນົກອີລຸ່ມຕໍ່ພີ່ນ້ອງເອີຍ ເດີພີ່ນ້ອງ. ດຽວນີ້ກຳລັງຕໍ່ຢູ່ນີ້ແຫຼະ ນີ້ ນັ້ນ ໂອ້ ບ້ານນ້ານະ ແຖວນີ້ມີບ່ອນໃສ່ນົກໃສ່ໜູຫຼາຍໄດ໋ພີ່ນ້ອງ ໃສ່ເຫ້ວນົກນະ. ແຕ່ວ່າຮອດຕອນເດືອນ 11 12 ພຸ້ນກ່ອນ ຊ່ວງນີ້ນະບໍ່ໄດ້ດອກພີ່ນ້ອງ ມັນໄປຕາມລະດູການພີ່ນ້ອງເອີຍ. ດຽວນີ້ຕອນນີ້ເວລາ 4 ໂມງປາຍພີ່ນ້ອງ 4 ໂມງປາຍແລ້ວ ແຕ່ວ່າບັນຍາກາດບໍ່ດີແລ້ວ ກໍຄືແຕ່ວ່າ 5 6 ໂມງແລ້ວ. ໄປພີ່ນ້ອງ ຍ່າງເຂົ້າໄປເບິ່ງເບິ່ງດູ ຊິໝານບໍ່. ຄັນມີແລ້ວມັນມາໄວນະ ນົກຄຸມນະບໍ່ໄດ້ຍາກ ຂໍແຕ່ວ່າມັນມີຕົວເທົ່ານັ້ນລະ. ຊິມາບໍ່? ໜ້າຈະບໍ່ມີໂຕມາ. ບໍ່ມາພີ່ນ້ອງ ໃສ່ສີ່ຫຼັງ ນີ້ ບໍ່ຖືກ. ຢູ່ຄືເກົ່າພີ່ນ້ອງ ບໍ່ມີນົກຄຸມ. ມັນໄປໃສໝົດວະນົກຄຸມນະ? ຂໍອະນຸຍາດເກັບກ່ອນ. ອາຈານຈະປັກຢູ່ນີ້ລະ ປັກນີ້ ນີ້ ປັກນີ້ ປັກນີ້ພີ່ນ້ອງ ປັກລັດຕາມທາງນີ້ເດີ. ຂໍອະນຸຍາດກ່ອນ. ອັນນີ້ກໍເປັນຈຸດທີສາມແລ້ວເດ້ພີ່ນ້ອງເອີຍ ຈຸດສາມແລ້ວ. ນີ້ ຕໍ່ບ່ອນປ່າໄມ້ສັກນະ ບໍ່ແມ່ນ ມາກົກໄມ້ບິກ ໄມ້ບິກພີ່ນ້ອງ ໄມ້ສັກ ກົກໄມ້ບິກເນາະ. ເອົາ ລໍຖ້າ ລໍຕິດຕາມຮັບຊົມກັນ ຄັນວ່າຕໍ່ໝາຍນີ້ບໍ່ເຂົ້າແລ້ວກໍຈັ່ງບໍ່ຕໍ່ແລ້ວພີ່ນ້ອງເອີຍ. ໄປພີ່ນ້ອງ ຈະໄປຢາມແລ້ວບັດນີ້ນະ ປະມານ 5 ນາທີ 10 ນາທີນີ້ບໍ ໃສ່ໄວ້ນະ. ຄັນມັນຖືກກໍຖືກລະ ບໍ່ຖືກລະກໍບັດໜ້າຈັ່ງໄປເບິ່ງນະ. ຝົນແບບຄືຊິຝົນພີ່ນ້ອງເອີຍ ໂອ້ຍເນາະ ເປັນແຕ່ຕົ້ນບິກໝົດແຖວນີ້ນະ ເຂົາມາປູກຕົ້ນບິກ. ຢາມນຳກັນ ບໍ່ຖືກກໍຢ່າລະ ເກັບເລີຍເນາະ. ຄັນມີນົກກໍມາຢູ່ດອກ. ໃສ່ສີ່ຫຼັງ ນີ້ບໍ່ເຫັນຖືກຊ້ຳ ບໍ່ມາຊ້ຳພີ່ນ້ອງ ບໍ່ຖືກ. ອັນນີ້ກໍບໍ່ຕຳ ນີ້ກໍບໍ່ຕຳ ອໍ ນີ້ກໍບໍ່ຕຳ ນັ້ນກໍບໍ່ຕຳ ພີ່ນ້ອງ ນົກໄປໃສເບິດ? ນັ້ນ ຄືເກົ່າພີ່ນ້ອງ ເກັບ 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 ບໍ່ໄດ້ດອກພີ່ນ້ອງເອີຍ. ແຕ່ວ່າສະຖານທີ່ນີ້ເໝາະສົມເດີ ແຕ່ວ່າຫານົກບໍ່ອອກຊື່ໆ ມື້ນີ້ນະ ຟ້າບໍ່ແດດແລ້ວເປັນບໍ່? ເອົາ ຂໍອະນຸຍາດເກັບກ່ອນ ເກັບແລ້ວກໍຕັດພາບໄປອີກຄາວໜຶ່ງ. ໄປພີ່ນ້ອງ ເຮົາຈະໄປເບິ່ງຂອງອ້າຍເພິ່ນກ່ອນ ເພິ່ນຕັ້ງໄວ້ ກໍໜ້າຈະແມ່ນ 10 ນາທີ 10 ປາຍນາທີນີ້ລະ ເພິ່ນກໍຕໍ່ ແລ້ວກໍວ່າຈັ່ງກໍຕໍ່ຢູ່ລຸ່ມຫັ້ນ. ເພາະວ່າເຮົາຢາກຮູ້ເພິ່ນຕັ້ງເຊັງແນວໃດ ເພິ່ນໃສ່ແບບໃດນະ ເຮົາກໍມາເອົາປະສົບການນຳເພິ່ນກ່ອນ ເບິ່ງ ໝານຢູ່ບໍ່? ເພິ່ນໝານສອງຕົວ ຄັນວ່າຖືກຊຸດນີ້ກໍໝານອີກເດ້ພີ່ນ້ອງ. ໂອ້ ໂອ້ ເຈົ້າທາງແປນໆໄດ໋ເນາະ. ໂອ້ ຂອງຂ້ອຍນີ້ບໍ່ມາດອກຊັ້ນນະ ຂ້ອຍບໍ່ໄດ້ທາງຊ້ຳ. ນີ້ ຄັນມີນົກນະມາແລ້ວໄດ໋ ຊ່ຳນີ້ນະ. ໂອ້ ຄັກຢູ່. ໂອ້ ເຈົ້າເຮັດລະອຽດຢູ່ຊັ້ນນີ້. ໃສ່ຈັກອັນ? ສີ່ຄັນ. ສີ່ຄັນຫວາ? ຂ້ອຍກໍໃສ່ສີ່ຄັນ. ນີ້ ໂອ້ ສະແດງວ່າພີ່ນ້ອງເອີຍ ບໍ່ມີນົກດອກນີ້. ບໍ່ມີນົກ. ມັນຢູ່ລຸ່ມມັນນະ. ນີ້ ເຮົາຕໍ່ຢູ່ລຸ່ມຫັ້ນ ຢູ່ລຸ່ມຫັ້ນຫວາ? ເອີ ບ່ອນປາກທາງນີ້ນະ. ເມື່ອກີ້ຂ້ອຍໄປຢູ່ພຸ້ນນະ ມີອັນນ່າໂຕໜຶ່ງ ຂ້ອຍໄດ້ ແຕ່ວ່າຟ້ານະລົມໂພດ ມັນຊາ ຊາ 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 ມັນບໍ່ກ້າອອກ ໄປແລ້ວກໍຕື່ນຂ້ອຍແລ້ວກໍບິນ. ຊິງເພິ່ນໂຕສີດຳເນາະ ເຮົາໂຕສີ ອັນເດ້ ສີນ້ຳຕານຂອງເຮົານະ ເພິ່ນສີດຳ. ຂອງເພິ່ນຫາກະສັ່ງໃໝ່ ຂອງເຮົາປີກາຍແລ້ວພີ່ນ້ອງ. ໂອ້ ດັກທາງແນວນັ້ນເດ້ເນາະ. ໂອ້ ເຈົ້າທາງປານໃດ. ເອີ ຕ້ອງເຮັດລະອຽດເດ້. ຂ້ອຍລະບໍ່ເຮັດຄືເຈົ້າເດ້ຊັ້ນນີ້. ກ້ຽງກວ່ານີ້ແຫຼະ ບາງແຮ່ງດີນະ. ນົກນີ້ບໍ່ມັກຮົກ ນົກນີ້ ເພາະເຮົາຖາງຫວາ ຖາງ ຄັນແມ່ນຊ່ຳນີ້ໄດ້ຕິ ແບບນີ້ນີ້. ເອີ ເນາະ ປະມານຊ່ຳນີ້ໄດ້ຢູ່ເນາະ. ເຮົາກັນຊື່ໆ ກັນມັນ ຍັງວ່າ ພວກໝາບໍ່ເຂົ້າກ້ຽງ ເຮົາຕ້ອງໃສ່ນອກ. ຄັນອັນນ່າ ຄັນຊ່ຳນີ້ນະ ເຮົາໃສ່ໄດ້ເລີຍຕິ ຊ່ຳນີ້ນະ. ປະມານສ່ຳນີ້ນະ ຍັງໄດ້ຖາງອີກວ່າສ່ຳນີ້ກໍໄດ້. ເອີ ໄດ້ຖາງຢູ່ແລ້ວ ທາງຊີ້ມັນບໍ່ເຂົ້າ. ແມ່ນບໍ່? ໂອ້ ຂອງຂ້ອຍບໍ່ເຂົ້າຊັ້ນ ໂຕຊັ້ນ ຂ້ອຍຈະໄດ້ໄປເກັບລະ. ມັນເກືອກນີ້. ໂອ້ ພີ່ນ້ອງ ນີ້ ເພິ່ນມາຄວັດມາເຄຍກິນໃນນົກຄຸມນີ້ຢູ່ນີ້ລະບໍ່? ນີ້ໆ ເຮົາຍັງບໍ່ຮູ້ສ່ຳໃດນີ້ ເພິ່ນມາຕອດກິນຄວັດກິນເຄຍກິນເກືອກເກືອຢູ່ນີ້ນະ ແຕ່ວ່າສົງໄສວ່າຟ້າຄ່ຳແລ້ວ ລະບໍ່ມາ. ແມ່ນ. ແມ່ນໆ ໂອ້ ຂ້ອຍຈະໄດ້ໄປເກັບແລ້ວຊັ້ນນະ ຂ້ອຍບໍ່ເຮັດສະອາດຄືເຈົ້າເດ້. ບໍ່ເຮັດຊີ້ຫວາ? ບໍ່ ມີແຕ່ວ່າມັນມີຢູ່ ມີຫຍ້າໃນນີ້ ແຕ່ຂ້ອຍບໍ່ຖາງເດ້ ພ້າກໍບໍ່ມີເດ້ຂ້ອຍ. ບໍ່ເຂົ້າຊ້ຳ. ໂອ້ ໄປເກັບຊັ້ນນະ ບໍ່ເຂົ້າດອກ ໄປ. ໂອ້ ເຮົາກໍເພິ່ນບອກໃຫ້ລະອ້າຍ ເພິ່ນແນະນຳໃຫ້ລະ ເຮົາຕ້ອງເອົາພ້າລະມາຖາງດີໆ ເຮັດກ້ຽງໆ ອ້ອມໃຫ້ມັນກ້ຽງເລີຍຊິ. ເອີ ໃຫ້ມັນກ້ຽງໆນີ້ເນາະ ຄືແບບນີ້ນະ ເຮົາອ້ອມເລີຍເນາະ. ເອີ ອ້ອມເລີຍ ມີແຕ່ເຮົາ ເອົາລຳໂພງປະກາງເລີຍແມ່ນບໍ່? ເອີ ມີແຕ່ພຽດຖາງອ້ອມ ພຽດອ້ອມນີ້ ເປັນແປ້ນນີ້ຫັ້ນ. ໂອ້ ເອີ ອ່າງເສັ້ນທາງເຂົ້າຫັ້ນເນາະ. ນີ້ຄືແບບນີ້ນະ ຢາຍໃສ່ໃນແບບນີ້ເນາະ ຢາຍ. ໂອ້ ເອົາ ຂອບໃຈນຳ ຂອບໃຈນຳ ເພິ່ນແນະນຳ ເພິ່ນປະສົບປະການ ເພິ່ນເຄີຍຕໍ່ມາຫຼາຍເທື່ອຫຼາຍທີ ແຖວນີ້ເຂົາກໍວ່າມີຫຼາຍຢູ່ ຂ້ອຍຈະໄປເກັບຂອງຂ້ອຍລະຊັ້ນນະ ບໍ່ໄດ້ດອກ. ຄັບ ພີ່ນ້ອງ ຂໍອະນຸຍາດກັບກ່ອນພີ່ນ້ອງເອີຍ. ໂອ້ ເມື່ອຍເຕີບ ມາແຕ່ 3 ໂມງ ດຽວນີ້ກໍຮອດ 5 ໂມງ 6 ໂມງລະ 6 ໂມງປາຍລະ. ໂຕນົກ ອັນນ່າ ຫຍັງເກາະ ນົກຄຸມກໍບໍ່ໄດ້ພີ່ນ້ອງເອີຍ ສອງສາມຈຸດຕໍ່ບໍ່ເຂົ້າ ແຕ່ວ່າມາພົບອັນນ່າ ນາຍພານເພິ່ນຜູ້ໜຶ່ງຫັ້ນ ລາວຕໍ່ສອງຈຸດ ຈຸດທີສອງນີ້ບໍ່ໄດ້ ຈຸດທີໜຶ່ງໄດ້ສອງໂຕເພິ່ນ ບ່າວຈັນບໍ່ໄດ້ຈັກໂຕ. ເຈີນາຍພານເພິ່ນ ໄປ ມີແຕ່ໄປເບິ່ງວິທີນຳເພິ່ນ ແລ້ວກໍກັບມາ ມາຕໍ່ນີ້ ນົກກະຕຸງນີ້ ຢູ່ນາເຂົ້າໄຮ່ນີ້ ແຕ່ວ່າມີຄົນນະ ນີ້ໆ ຄົນຍັງຢູ່ນະ ນົກບໍ່ກ້າລົງ ແປວ່ານີ້ໃຫ້ມັນແວ່ ມື້ໜ້າຝົນຕົກ ເຂົ້າອັນໃຫຍ່ ແລ້ວກໍສູງ ຄົນຍັງບໍ່ມີ ດຽວນີ້ເຂົາຍັງດຳນາບໍ່ ຫຍັງບໍ່ ຍັງນີ້ ຈົກໆ ກໍມີຄົນໄດ້ບໍ່ ຈັ່ງກະຕໍ່ ກໍບໍ່ເຫັນນົກຫຍັງມາດອກພີ່ນ້ອງເອີຍ. ເອົ້າ ຂໍອະນຸຍາດກັບກ່ອນ ພໍ້ກັນຄລິບຕໍ່ໄປ. ມື້ນີ້ກໍບໍ່ໝານ ບໍ່ໝານຄືເກົ່າພີ່ນ້ອງເອີຍ ແຕ່ກໍບ່າວຈັນກໍຢາກໝານ ຢາກຖືກ ຢາກໄດ້ຫັ້ນແຫຼະພີ່ນ້ອງເອີຍ ຢາກອັນນ່າ ເຮັດລາບເຮັດຂົ້ວກິນປະມານນີ້ຫັ້ນແຫຼ້ວເນາະ ອາໄສຂອງປ່າຂອງດົງນີ້ພີ່ນ້ອງເອີຍ ຢູ່ປ່າຢູ່ດົງຢູ່ທົ່ງຢູ່ທ່ານີ້ຍາກຫາກິນພີ່ນ້ອງ ສູ້ຈະໄດ້ກິນກໍບໍ່ແມ່ນງ່າຍເດີພີ່ນ້ອງເອີຍ ບໍ່ແມ່ນເອົາໄປແລ້ວກໍໄດ້ ແລ້ວກໍຄືວ່າມັດໄວ້ປະມານນີ້ ບໍ່ແມ່ນເດີ ຫາກິນຍາກພີ່ນ້ອງ. ນີ້ບ່າວຈັນລົງທຶນຊື້ຫຸ່ນ ຊື້ອັນນ່າ ຄືນອັນນ່າ ຕໍ່ນົກອີລຸ່ມ ຍັງບໍ່ໄດ້ຈັກໂຕພີ່ນ້ອງເອີຍ ເງິນລາວເກືອບ 500,000 ປາຍໄດ໋ 500,000 ພຸ້ນນະ ຫຸ່ນກໍ ນົກກະຕຸງກໍ 200,000 ປາຍລະ ຄືນກໍເປັນຊຸດ 100,000 ຫາ 300,000 ລະ 500,000 ປາຍພີ່ນ້ອງ ຍັງບໍ່ໄດ້ກິນຈັກໂຕຊ້ຳພີ່ນ້ອງ. ໂອ້ ກໍເອົາ ຂໍຂອບອົກຂອບໃຈທີ່ເຂົ້າມາຕິດຕາມມາຊົມ ຟ້າກໍລົມໄວໆ ຈະກັບເຮືອນແລ້ວພີ່ນ້ອງເອີຍ ພໍ້ກັນໃນຄລິບຕໍ່ໄປເນາະ ມີເວລາກໍຈະລົງຄລິບໃຫ້ພີ່ນ້ອງໄດ້ເບິ່ງຄືເກົ່າ ຄືເກົ່າເດີ. ມື້ນີ້ກໍບໍ່ໝານ ຂໍໂທດອະໄພພີ່ນ້ອງ ບາຍບາຍ ພໍ້ກັນຄລິບຕໍ່ໄປ ສະຫວັດດີຄັບພີ່ນ້ອງ.